ສະບາຍດີ, ສຳລັບວິດີໂອນີ້ແມ່ນຂ້າພະເຈົ້າຈະມາແນະນຳວິທີການຕັ້ງຄ່າໜ້າເຈ້ຍ ເພື່ອຈະເຮັດປຶ້ມບົດຈົບຊັ້ນເນາະ. ແລ້ວເຮົາມີວິທີການແນວໃດໃນການຕັ້ງຄ່າເພື່ອໃຫ້ຖືກວິທີ ຫຼືວ່າໃຫ້ຖືກຫຼັກການ ແລະ ກະໃຫ້ມັນເໝາະສົມທີ່ສຸດໃນການເຮັດປຶ້ມເນາະ? ແມ່ນໃຫ້ເຂົ້າໄປທີ່ Layout ເຂົ້ານີ້ ເຂົ້າທີ່ Layout ແລ້ວເນາະ ມັນຈະປາກົດຕົວ Margin ຢູ່ນີ້ເນາະ ຫຼືຈະກົດເຂົ້ານີ້ກໍໄດ້ເນາະ ໄດ້ເຊັ່ນດຽວກັນ Page Setup ຫຼືຈະກົດເຂົ້າ Margin ນີ້ເນາະ. ແຕ່ຂ້າພະເຈົ້າຈະກົດເຂົ້າທີ່ Page Setup ເນາະ ຄືສັນຍະລັກນີ້ ກົດເຂົ້າໄປ. ກົດເຂົ້າມາແລ້ວເນາະ ທຸກຄົນມາສັງເກດເບິ່ງຢູ່ນີ້ ພາກສ່ວນຫຼັກໆເນາະ ທີ່ເຮົາຈະໄດ້ຕັ້ງຄ່າເນາະ ຕົວນີ້ເນາະ ຕົວນີ້ນະເນາະ ຈະເປັນຂ້າງເທິງ ຕົວນີ້ຈະເປັນຂ້າງຊ້າຍເນາະ ຕົວນີ້ຈະເປັນພາກສ່ວນພື້ນທີ່ໃນການຕິດສະກັອດເນາະ ຕົວນີ້ຈະເປັນຂ້າງລຸ່ມຕົວນີ້ ຕົວນີ້ຈະເປັນຂ້າງຂວາ ຕົວນີ້ຈະເປັນຄັດເຕີເນາະ. ສ່ວນຫຼາຍຈະບໍ່ໄດ້ກຳນົດລັອກເນາະ ຕົວນີ້ເນາະ ຈະກຳນົດໃຫ້ເປັນຢູ່ຂ້າງຊ້າຍຫັ້ນແຫຼະເນາະ. ຕົວນີ້ນະ ໃຫ້ເປັນຂ້າງຊ້າຍປົກກະຕິເລີຍເນາະ. ແລ້ວການຕັ້ງຄ່າເນາະ ຂ້າງເທິງນີ້ນະເນາະ ຕາມກຳນົດເນາະ ເອກະສານທາງການເນາະ ຂ້າງເທິງນີ້ນະເນາະ ເພິ່ນຈະກຳນົດໃຫ້ເປັນ 2.5 ເນາະ 2.5 ແບບຊີ້ເນາະ ຂ້າງເທິງນີ້. ແລ້ວຂ້າງຊ້າຍເນາະ ຂ້າງຊ້າຍນີ້ຈະກຳນົດໃຫ້ເປັນ 3 ເນາະ ເປັນ 3 ຊັງຕີແມັດ. ແລ້ວພື້ນທີ່ຕິດສະກັອດນີ້ ເຮົາຈະກຳນົດໃຫ້ເປັນ 0.5 ບໍ່ ຫຼືວ່າ 1 ຊັງຕີແມັດ. ຖ້າເຮົາເພີ່ມເປັນ 1 ຊັງຕີແມັດນີ້ນະເນາະ ມັນຈະມາບວກໃຫ້ກັບຂ້າງຊ້າຍອີກເນາະ ກໍໝາຍຄວາມວ່າໂຕນີ້ 1 ຊັງຕີແມັດ ໂຕນີ້ 3 ຊັງຕີແມັດ ມັນຕ້ອງເປັນ ລວມແລ້ວມັນຕ້ອງເປັນ 4 ຊັງຕີແມັດເນາະ. ສະນັ້ນມັນຈະຫຼາຍເກີນໄປເນາະ ພື້ນທີ່ນີ້ນະເນາະ. ສະນັ້ນແລ້ວເນາະ ຖ້າເຮົາເພີ່ມໂຕນີ້ເປັນ 3 ຊັງຕີແມັດແລ້ວ ພື້ນທີ່ໃນການຕິດສະກັອດນີ້ ເຮົາກໍບໍ່ຈຳເປັນຕ້ອງເພີ່ມເນາະ. ຖ້າວ່າຢາກເພີ່ມ ເຮົາຕ້ອງກຳນົດນີ້ໃຫ້ເປັນ 2 ຊັງຕີແມັດເນາະ ແລ້ວມາເພີ່ມນີ້ເປັນ 1 ຊັງຕີແມັດເນາະ ພື້ນທີ່ຕິດສະກັອດນີ້ ໝາຍຄວາມວ່າມັນຈະບວກກັນເນາະ ຂ້າງຊ້າຍ 2 ຊັງຕີແມັດ ໂຕນີ້ພື້ນທີ່ຕິດສະກັອດນີ້ 1 ຊັງຕີແມັດເນາະ ໝາຍຄວາມວ່າມັນຈະກິນພື້ນທີ່ໄປແລ້ວ 3 ຊັງຕີແມັດ ເຫັນບໍ່ເນາະ. ສັງເກດເບິ່ງຢູ່ນີ້ເນາະ ໂຕນີ້ຈະເປັນພື້ນທີ່ຕິດສະກັອດເນາະ ໂຕນີ້ຈະເປັນພື້ນທີ່ຫ່າງຈາກຕົວຕິດສະກັອດມາ ຈະເປັນຢູ່ 2 ຊັງຕີແມັດເນາະ ກະຊິປະມານນີ້ເນາະ. ອັນນີ້ຕັ້ງຄ່າໃຫ້ມັນເໝາະສົມທີ່ສຸດເດີເນາະ. ໂຕນີ້ຂ້າງຊ້າຍເນາະ ເຮົາໄລ່ແລ້ວເນາະ ຂ້າງຂວາບັດນີ້ນະ ຂ້າງຂວານີ້ເນາະ ເຮົາຈະກຳນົດໃຫ້ເປັນ 2.5 ຊັງຕີແມັດບໍ່ ຫຼືວ່າ 2 ຊັງຕີແມັດເນາະ. ອັນນີ້ໃຫ້ອີງຕາມເອກະສານທາງການເລີຍເນາະ. ອັນນີ້ຂ້າພະເຈົ້າຈະກຳນົດໃຫ້ເປັນ 2 ຊັງຕີແມັດເນາະ ຂ້າງເທິງນີ້ ຂ້າງລຸ່ມນີ້ເນາະ ໃຫ້ເປັນ 2.5 ຊັງຕີແມັດເນາະ 2.5 ເນາະ 2.5 ຫຼືເຮົາຈະກຳນົດໃຫ້ເປັນ 2.5 ຊັງຕີແມັດກໍໄດ້ເນາະ ໂຕນີ້ນະເນາະ. ສ່ວນພາກສ່ວນໂຕນີ້ເນາະ ຕຳແໜ່ງເນາະ ບໍ່ໄປກຳນົດມັນເນາະ ກຳນົດເປັນຂ້າງຊ້າຍປົກກະຕິແຫຼະເນາະ. ຖ້າເຮົາໄປປ່ຽນມັນເດ້ ມັນຈະເກີດຫຍັງຂຶ້ນເນາະ ລອງປ່ຽນເບິ່ງ ເຫັນບໍ່? ພາກສ່ວນຕິດສະກັອດມັນຈະຂຶ້ນມາຢູ່ເທິງເນາະ. ສະນັ້ນແຫຼະ ເຮົາຈະກຳນົດໃຫ້ເປັນຢູ່ຂ້າງຊ້າຍເນາະ ເອົາເປັນຂ້າງຊ້າຍເນາະ. ແລ້ວໃຫ້ທຸກຄົນເນາະ ຕັ້ງຄ່າໃຫ້ຖືກກັບຂໍ້ກຳນົດ ຫຼືວ່າກົດລະບຽບຂອງແຕ່ລະໂຮງຮຽນເນາະ. ອັນນີ້ເນາະ ລອງຖາມຄະນະອຳນວຍການເນາະ ຂອງໂຮງຮຽນຫັ້ນເບິ່ງເນາະ ວ່າເພິ່ນກຳນົດໃຫ້ເປັນ 2 ຊັງຕີແມັດບໍ່ ຫຼືວ່າ 2.5 ຊັງຕີແມັດເນາະ ເບື້ອງຂ້າງຊ້າຍຂ້າງຂວານີ້ນະ ແລ້ວກໍຂ້າງເທິງນີ້ເນາະ ເປັນ 2.5 ຊັງຕີແມັດບໍ່. ອັນນີ້ໃຫ້ໄປຖາມເບິ່ງເນາະ ແຕ່ລະໂຮງຮຽນຈະບໍ່ຄືກັນເດີ ອັນນີ້ເນາະ. ອັນນີ້ເປັນແນວທາງໃນການຕັ້ງຄ່າໜ້າເຈ້ຍເນາະ. ເມື່ອເຮົາໄດ້ແລ້ວເນາະ ເຮົາກະມາ Set as default ນີ້ເນາະ ເຮົາຈະກຳນົດເນາະ ໃຫ້ເປັນຄ່າທີ່ເຮົາກຳນົດໄປກ່ອນໜ້ານີ້ເນາະ ໃຫ້ກົດ Yes ເລີຍເນາະ. ແລ້ວເຮົາມາເຂົ້າເບິ່ງໃໝ່ວ່າມັນໄດ້ຕາມທີ່ເຮົາຕັ້ງຄ່າແລ້ວບໍ່. ເຫັນບໍ່? ຄ່າທີ່ເຮົາຕັ້ງໄປກ່ອນໜ້ານີ້ເນາະ ເຫັນບໍ່? ມັນຈະໄດ້ຕາມທີ່ເຮົາກຳນົດເລີຍເນາະ ຈະປະມານນີ້. ສຳລັບວິທີການຕັ້ງຄ່າໜ້າເຈ້ຍເນາະ ຖ້າຄົນເຫັນວ່າມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນໄດ້ເຮັດຄລິບໃໝ່ໆອອກມາ. ສຳລັບວິດີໂອນີ້ຂໍຈົບລົງພຽງແຕ່ສ່ຳນີ້ ຂໍຂອບໃຈ.